ພະຄຣິສຕະທຳຄຳພີພາກພະສັນຍາເດີມ ພະທຳປະຖົມມະການ ບົດທີ 12 ຂໍ້ທີ 1 ເຖິງຂໍ້ທີ 20 ໄດ້ຊົງກ່າວວ່າ ພະເຈົ້າຊົງເອີ້ນອາບຣາມ. ຄັນຕໍ່ມາພະຜູ້ເປັນເຈົ້າໄດ້ຊົງບອກແກ່ອາບຣາມວ່າ ຈົ່ງອອກຈາກປະເທດຂອງເຈົ້າ, ຈາກຍາດພີ່ນ້ອງ ແລະ ຈາກບ້ານຂອງເຈົ້າແລ້ວ ໄປໃນປະເທດທີ່ເຮົາຈະບອກເຈົ້າ. ເຮົາຈະໃຫ້ເຈົ້າມີເຊື້ອສາຍຫຼາຍຂຶ້ນ ແລ້ວເກີດເປັນຊົນຊາດໃຫຍ່. ເຮົາຈະອວຍພອນໃຫ້ເຈົ້າເປັນຜູ້ທີ່ມີຊື່ສຽງ ແລະ ຜູ້ອື່ນຈະໄດ້ຮັບພອນຍ້ອນເຈົ້າ. ເຮົາຈະອວຍພອນຜູ້ທີ່ອວຍພອນພວກເຈົ້າ, ແຕ່ເຮົາຈະສາບແຊ່ງຜູ້ທີ່ສາບແຊ່ງເຈົ້າ. ທຸກໆຊົນຊາດໃນໂລກຈະຂໍໃຫ້ເຮົາອວຍພອນພວກເຂົາ ເໝືອນດັ່ງເຮົາໄດ້ອວຍພອນໃຫ້ແກ່ເຈົ້າ. ເມື່ອອາບຣາມອາຍຸໄດ້ 75 ປີ, ເພິ່ນກໍອອກຈາກເມືອງຮາຣານໄປຕາມທີ່ພະຜູ້ເປັນເຈົ້າຊົງບອກ. ໂລດກໍໄປນຳເພິ່ນດ້ວຍ. ອາບຣາມພານາງຊາລາຍເມຍຂອງຕົນກັບໂລດຫຼານຊາຍ ພ້ອມທັງຊັບສິ່ງຂອງທີ່ໄດ້ສະສົມໄວ້ໃນເມືອງຮາຣານ ແລະ ພວກຂ້ອຍຂ້າໄປນຳດ້ວຍ. ພວກເຂົາອອກເດີນທາງມຸ່ງໜ້າໄປຍັງປະເທດການາອານ. ເມື່ອຮອດປະເທດການາອານແລ້ວ, ອາບຣາມຍັງເດີນທາງຜ່ານປະເທດໄປຈົນເຖິງບ່ອນສັກສິດຂອງເມືອງຊີເຄມ ຄືຕົ້ນໄມ້ສັກສິດທີ່ໂມເຣ. ໃນເວລານັ້ນ ຊາວການາອານກໍໄດ້ອາໄສຢູ່ໃນດິນແດນນັ້ນແລ້ວ. ພະຜູ້ເປັນເຈົ້າໄດ້ຊົງປາກົດຕໍ່ອາບຣາມ ແລະ ກ່າວຕໍ່ເພິ່ນວ່າ, ນີ້ແມ່ນດິນແດນທີ່ເຮົາຈະມອບໃຫ້ແກ່ເຊື້ອສາຍຂອງເຈົ້າ. ສະນັ້ນ, ໃນບ່ອນນີ້ອາບຣາມໄດ້ສ້າງແທ່ນບູຊາຖວາຍພະຜູ້ເປັນເຈົ້າ ທີ່ໄດ້ປາກົດຂຶ້ນແກ່ຕົນ. ຫຼັງຈາກນັ້ນເພິ່ນໄດ້ຍົກຍ້າຍໄປທາງທິດໃຕ້, ຄືໄປເຖິງພູທາງທິດຕາເວັນອອກຂອງເມືອງເບັດເອນ ແລະ ໄດ້ຕັ້ງທີ່ພັກອາໄສຢູ່ລະຫວ່າງເມືອງເບັດເອນກັບເມືອງອາອີ. ໃນທີ່ນັ້ນອາບຣາມໄດ້ສ້າງແທ່ນບູຊາ ແລະ ນະມັດສະການພະຜູ້ເປັນເຈົ້າ. ຕໍ່ຈາກນັ້ນເພິ່ນກໍຍົກຍ້າຍໄປທາງທິດໃຕ້, ອອກເດີນທາງເປັນໄລຍະໆ ໄປສູ່ດິນແດນເນເກັບ. ອາບຣາມໃນປະເທດເນເກັບ. ໃນເວລາມີການອຶດຢາກຢ່າງແສນສາຫັດເກີດຂຶ້ນໃນປະເທດການາອານ, ຈຶ່ງເປັນເຫດໃຫ້ອາບຣາມຕ້ອງໄປອາໄສຢູ່ໃນປະເທດເອຢິບຊົ່ວໄລຍະໜຶ່ງ. ເມື່ອໃກ້ຈະຮອດດ່ານເຂົ້າປະເທດ, ເພິ່ນຈຶ່ງເວົ້າກັບເມຍວ່າ, ຊາລາຍ, ເຈົ້າເປັນຍິງທີ່ຈົບງາມ. ເມື່ອຊາວເອຢິບເຫັນເຈົ້າ, ພວກເຂົາຄົງຈະເວົ້າວ່າເຈົ້າເປັນເມຍຂອງຂ້ອຍ, ແລ້ວພວກເຂົາກໍຈະຂ້າຂ້ອຍຖິ້ມ ເພື່ອຈະເອົາເຈົ້າໄປ. ດັ່ງນັ້ນ, ເພື່ອເວັ້ນຈາກສິ່ງນີ້, ຂໍໃຫ້ເຈົ້າບອກກັບເຂົາວ່າ, ເຈົ້າເປັນນ້ອງສາວຂອງຂ້ອຍ, ເພື່ອວ່າພວກເຂົາຈະບໍ່ຂ້າຂ້ອຍ ແລະ ຈະປະຕິບັດຕໍ່ຂ້ອຍເປັນຢ່າງດີ. ເມື່ອອາບຣາມໄດ້ເຂົ້າໄປໃນເຂດແດນປະເທດອີຢິບແລ້ວ, ຊາວອີຢິບກໍເຫັນວ່າເມຍຂອງເພິ່ນເປັນຄົນງາມຫຼາຍ. ຄັນຂ້າລາຊະການເອຢິບເຫັນຊາລາຍຈຶ່ງໄປທູນຍົກຍ້ອງຄວາມຕໍ່ຟາຣາໂອກະສັດຂອງພວກເຂົາ. ດັ່ງນັ້ນນາງຈຶ່ງຖືກພາຕົວໄປຍັງພະລາຊະວັງຂອງກະສັດ. ຍ້ອນນາງຊາລາຍ, ກະສັດຟາຣາໂອຈຶ່ງປະຕິບັດຕໍ່ອາບຣາມເປັນຢ່າງດີ, ແລ້ວຍັງມອບຝູງແກະ, ຝູງແບ້, ຝູງງົວ, ຝູງລໍ, ຝູງອູດ ແລະ ຂ້ອຍຂ້າຊາຍຍິງໃຫ້. ພະຜູ້ເປັນເຈົ້າຊົງເຮັດໃຫ້ກະສັດຟາຣາໂອ ແລະ ຄົນໃນພະລາຊະວັງເຈັບໂຊຢ່າງຮ້າຍແຮງ, ກໍຍ້ອນວ່າພະອົງໄດ້ຮັບເອົານາງຊາລາຍເມຍຂອງອາບຣາມມາຢູ່ໃນພະລາຊະວັງ. ສະນັ້ນກະສັດຟາຣາໂອຊົງເອີ້ນອາບຣາມມາ ແລ້ວຖາມເພິ່ນວ່າ, ເປັນຫຍັງເຈົ້າຈຶ່ງເຮັດດັ່ງນີ້? ເປັນຫຍັງຈຶ່ງບໍ່ບອກວ່າເປັນເມຍຂອງເຈົ້າ? ເປັນຫຍັງຈຶ່ງເວົ້າວ່າເປັນນ້ອງສາວ? ຍ້ອນຈັ່ງຊັ້ນແຫຼະ ເຮົາຈຶ່ງເອົາລາວມາເປັນເມຍ. ນີ້ລາວຢູ່ນີ້ ໃຫ້ເອົາລາວຄືນໄປເສຍ. ຄັນແລ້ວກະສັດຟາຣາໂອໄດ້ສັ່ງໃຫ້ຂ້າລາຊະການຂອງພະອົງພາອາບຣາມເອົາເມຍ ແລະ ສິ່ງຂອງອອກຈາກປະເທດໄປ.